ໃນວັນທີ 27 ຕຸລາ 2025 ທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມທີມງານ ຮ່ວມກັບການນຳເມືອງຄຳ ແຂວງຊຽງຂວາງ ໄດ້ລົງມອບເງິນສົດຊ່ວຍເຫຼືອໃຫ້ແກ່ຊຸມຊົນທີ່ຖືກຜົນກະທົບຈາກພາຍຸວິພາ ເປັນຕົ້ນແມ່ນບ້ານນາພັນ, ບ້ານນາພຽງ, ບ້ານບວມພຽງ, ບ້ານໂພນໄຊ ແລະ ບ້ານນາໄຊ ເມືອງຄຳ ຢ່າງເປັນທາງການ, ພາຍໃຕ້ການຊີ້ນຳນຳພາຂອງທ່ານ ວັນນາ ເຮືອງແກ່ນຖານ ປະທານຄະນະກຳມະການປົກຄອງເມືອງຄຳ, ມີທ່ານນາງ ສີພອນ ສີລາວົງ ຫົວໜ້າອົງການກາແດງແຂວງຊຽງຂວາງ, ມີທ່ານນາງ ຄຳໃບ ດາລາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຊຽງຂວາງ, ມີທ່ານນາງ ໜູທອງ ໂຮມປັນຍາ ຮອງຫົວໜ້າພະແນກນະໂຍບາຍສົງເຄາະ ແລະ ວາງແຜນກົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ມີທ່ານ ດາລິດ ຄູມາດາຊູຣາ ຊ່ຽວຊານວຽກງານຄຸ້ມຄອງ ແລະ ຫຼຸດຜ່ອນຄວາມສ່ຽງໄພພິບັດ, ພ້ອມດ້ວຍທີມງານທີ່ມາຈາກກະຊວງ, ແຂວງ, ເມືອງທີ່ກ່ຽວຂ້ອງ, ມີຄະນະພັກ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ຄຳໃບ ດາລາວົງ ແລະ ທ່ານ ວັນນາ ເຮືອງແກ່ນຖານ ໄດ້ຜັດປ່ຽນການໂອ້ລົມ. ກ່ອນອື່ນໝົດ, ທ່ານຍັງເນັ້ນໜັກບາງບັນຫາ, ບາງເນື້ອໃນທີ່ສຳຄັນຕໍ່ກັບການລົງມອບເງິນສົດຊ່ວຍເຫຼືອ, ພ້ອມຮຽກຮ້ອງມາຍັງປະຊາຊົນຈົ່ງພ້ອມກັນນຳເອົາເງິນທີ່ໄດ້ຮັບດັ່ງກ່າວ ນຳໄປໃຊ້ພາຍໃນຄອບຄົວໃຫ້ເກີດຜົນປະໂຫຍດສູງສຸດ. ຈາກນັ້ນ, ຄະນະທີມງານກະຊວງ, ແຂວງ, ເມືອງ ກໍໄດ້ມອບເງິນສົດດັ່ງກ່າວຕາມຂັ້ນຕອນໃຫ້ແກ່ປະຊາຊົນ, ເຊິ່ງປະກອບມີ 459 ຄອບຄົວ, ມີພົນລະເມືອງ 2,584 ຄົນ, ລວມເປັນມູນຄ່າທັງໝົດ 1,275 ລ້ານກີບ, ສະເລ່ຍຄີງຄົນໜຶ່ງໄດ້ 500,000 ກີບຕໍ່ຄົນ, ໂດຍພາຍໃຕ້ການສະໜັບສະໜູນໃຫ້ເງິນສົດຊ່ວຍເຫຼືອຂອງອົງການອາຫານໂລກປະຈຳລາວ. ທັງນີ້ກໍເພື່ອເປັນການຊ່ວຍເຫຼືອປະຊາຊົນທຸກຍາກທີ່ຖືກຜົນກະທົບຈາກພາຍຸວິພາ ແລະ ສາມາດເຂົ້າເຖິງອາຫານທີ່ມີໂພຊະນາການ ແລະ ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນໃນວັນທີ 29 ຕຸລາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ທ່ານພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສູນກາງກຳມະບານລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນກ່າວຕໍ່ພິທີວ່າ, ກ່ອນອື່ນສະແດງຄວາມຊົມເຊີຍ CMG ແລະ ກົມຮູບເງົາ ທີ່ໄດ້ຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນ ຮອບປະຖົມມະລຶກປະຈຳປີ 2025 ຂຶ້ນ, ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ-ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ, ໄດ້ສະທ້ອນສາຍພົວພັນທາງວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ-ລາວ. ຮູບເງົາດີເດັ່ນລາວ-ຈີນນີ້ ແມ່ນການລິເລີ່ມທີ່ເປັນປະໂຫຍດເພື່ອເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ-ລາວເລິກເຊິ່ງຂຶ້ນ, ທັງສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນ. ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດຈີນປະຈຳລາວ ໄດ້ມີຄຳເຫັນຕື່ມວ່າ, ເທດສະການຮູບເງົາດີເດັ່ນລາວ-ຈີນ ໄດ້ຈັດຕັ້ງປະຕິບັດມາຫຼາຍປີແລ້ວ. ແຕ່ລະປີ ຮູບເງົາທີ່ດີເດັ່ນຂອງຈີນ ທີ່ພາກສຽງເປັນພາສາລາວຢ່າງລະອຽດ ໄດ້ນຳສະເໜີການພັດທະນາ ແລະ ການຫັນປ່ຽນຂອງຈີນ, ຄວາມກ້າຫານ, ດຸໝັ່ນຂະຫຍັນພຽນຂອງປະຊາຊົນ ແລະ ຄວາມຫຼາກຫຼາຍຂອງວັດທະນະທຳໃຫ້ແກ່ຜູ້ຊົມລາວຢ່າງມີຊີວິດຊີວາ, ເພື່ອສ້າງຂົວເຊື່ອມຕໍ່ທີ່ໜັກແໜ້ນຂອງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງລາວ-ຈີນ ໂດຍຜ່ານການເດີນສາຍຮູບເງົາ. ພ້ອມກັນນັ້ນ, ພວກເຮົາຍັງຫວັງວ່າຮູບເງົາວັດທະນະທຳ ແລະ ສິລະປະຂອງລາວທີ່ດີເດັ່ນ ຈະເຂົ້າໄປໃນປະເທດຈີນຫຼາຍຂຶ້ນ, ເພື່ອໃຫ້ປະຊາຊົນຈີນສາມາດເຂົ້າໃຈສະເໜ່ທີ່ເປັນເອກະລັກຂອງລາວຫຼາຍຂຶ້ນ. ສຳລັບເທດສະການສາຍຮູບເງົາດີເດັ່ນລາວ-ຈີນ ແມ່ນມີທັງໝົດສອງເລື່ອງ, ເຊິ່ງພາກເປັນພາສາລາວຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີຄັ້ງນີ້ຈະເດີນສາຍຢູ່ສາມແຂວງຂອງລາວຄື ແຂວງຫົວພັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ໂດຍຈະດຳເນີນໄປຮອດທ້າຍເດືອນພະຈິກ 2025 ນີ້. ຈັນ. ເພື່ອເປັນການຮັບປະກັນຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກແກ່ພໍ່ແມ່ປະຊາຊົນທີ່ຈະເດີນທາງມາຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ນີ້. ດັ່ງນັ້ນ, ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ກໍໄດ້ໃຫ້ສຳພາດເຖິງການກຽມຄວາມພ້ອມໃນການລະບາຍການສັນຈອນ ທີ່ຈະມີຄວາມແອອັດ ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ຕໍ່ກັບທີມຂ່າວໂທລະພາບນະຄອນຫຼວງຈັນຂອງພວກເຮົາວ່າ ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຄາດວ່າຈະມີຄວາມຫຍຸ້ງຍາກ ແລະ ມີຄວາມສັບສົນກວ່າປີຜ່ານມາ, ຍ້ອນວ່າມີຫຼາຍເສັ້ນທາງທີ່ກຳລັງມີການສ້ອມແປງບໍ່ທັນສຳເລັດ, ໂດຍສະເພາະການກໍ່ສ້າງແລວເສັ້ນທາງລົດເມດ່ວນ BRT ບາງຈຸດເຮັດໃຫ້ເສັ້ນທາງມີຄວາມຄັບແຄບລົງ. ແລະ ສຳລັບບຸນນະມັດສະການພະທາດຫຼວງປີນີ້ ທາງເຈົ້າໜ້າທີ່ຕຳຫຼວດຈະລາຈອນ ພວກຂ້າພະເຈົ້າກໍຄາດກະວ່າສະພາບການສັນຈອນຈະມີຄວາມຫຍຸ້ງຍາກ ແລະ ກໍຈະມີຄວາມສັບສົນຫຼາຍ ຄືພວກເຮົາໄດ້ຮູ້ນຳກັນນັ້ນແລ້ວເນາະ. ບຸນທາດຫຼວງທີ່ຜ່ານມາ ຄືພວກເຮົາໄດ້ຮູ້ວ່າຖະໜົນໄກສອນພົມວິຫານ ແລະ ກໍຖະໜົນຕ່າງໆນັ້ນ ຄັນວ່າມັນກວ້າງ ແຕ່ວ່າການສັນຈອນມັນກໍຍັງແອອັດສັບສົນຢູ່ເນາະ. ແຕ່ມາຮອດປີນີ້ນີ້ ຫຼາຍເສັ້ນທາງກໍກຳລັງສ້ອມແປງບໍ່ທັນສຳເລັດ ແລະກະຖະໜົນໄກສອນພົມວິຫານ, ຖະໜົນເສດຖາທິລາດ, ຖະໜົນສຸພານຸວົງຕ່າງໆ ເພິ່ນໄດ້ມີການກໍ່ສ້າງແລວເສັ້ນທາງລົດ BRT ທັບຊ້ອນເສັ້ນທາງດັ່ງກ່າວນັ້ນ ຈຶ່ງເຮັດໃຫ້ເສັ້ນທາງຫັ້ນຄ່ອນຂ້າງຄັບແຄບເຂົ້າຕື່ມອີກເນາະ. ເພື່ອກຽມຮັບມືກັບສະພາບການດັ່ງກ່າວນັ້ນເນາະ, ກຽມຮັບມືກັບສະພາບການສັນຈອນທີ່ຈະແອອັດດັ່ງກ່າວນັ້ນ, ທາງຕຳຫຼວດຈະລາຈອນ ພວກຂ້າພະເຈົ້າ ພາຍໃຕ້ການຊີ້ນຳຂອງທາງຫ້ອງຕຳຫຼວດຂອງກອງບັນຊາການ ປກສ ນະຄອນຫຼວງວຽງຈັນ ກໍຄືກົມຕຳຫຼວດຈະລາຈອນ ພວກຂ້າພະເຈົ້ານີ້ແມ່ນໄດ້ສົມທົບກັນກັບກອງຕຳຫຼວດຈະລາຈອນບັນດາເມືອງທັງເກົ້າຕົວເມືອງນີ້ແຫຼະ ມີການວາງແຜນ ກຳນົດເອົາກຳລັງຕຳຫຼວດຈະລາຈອນນີ້ຈຳນວນ 537 ສະຫາຍ ໃຫ້ລົງໄປປະຈຳການຢູ່ຕາມຈຸດ ຢູ່ຕາມສາຍທາງຕ່າງໆ ບໍ່ວ່າຈະເປັນເຂດວົງໃນ, ເຂດວົງແຫວນອ້ອມຮອບເດີ່ນພະທາດຫຼວງ, ເຂດວົງນອກ ແລະກະບັນດາຈຸດທີ່ມີປ້ອມຕຳຫຼວດຈະລາຈອນຕັ້ງຢູ່ຕາມປະຕູເຂົ້າອອກເມືອງຕ່າງໆເນາະ ທັງໝົດມີ 112 ຈຸດ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະພັກຄະນະບັນຊາຂອງຕຳຫຼວດຈະລາຈອນແຕ່ລະຂັ້ນ ຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນທຸກໆທ່ານ ເປັນແນວໃດກໍຂໍໃຫ້ບັນດາທ່ານອົດທົນ ໃຫ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ເຖິງວ່າທາງຊິຫຍຸ້ງຍາກເນາະ, ເຖິງວ່າການສັນຈອນມັນຊິໄປຊ້າໆ ກໍຂໍໃຫ້ບັນດາທ່ານຈົ່ງອົດທົນເນາະ, ໃຫ້ປະຕິບັດຕາມປະກາດແຈ້ງການຂອງທາງ ປກສ ນະຄອນຫຼວງວຽງຈັນ. ຂໍໃຫ້ທ່ານປະຕິບັດຕາມປະກາດແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງ ທີ່ເພິ່ນໄດ້ກຳນົດອອກມາວ່າໃຫ້ບັນດາທ່ານນັ້ນຕ້ອງໄດ້ນຳໃຊ້ການບໍລິການລົດເມຟຣີຄືແນວໃດເນາະ, ກໍຂໍໃຫ້ທ່ານປະຕິບັດຕາມນັ້ນຢ່າງເຂັ້ມງວດ. ແຕ່ທີ່ສຳຄັນທີ່ສຸດກໍແມ່ນຂໍຮຽກຮ້ອງໃຫ້ບັນດາທ່ານເອົາໃຈໃສ່ ຄື ໜຶ່ງ ຖ້າຫາກວ່າທ່ານໄດ້ດື່ມເຫຼົ້າ ຫຼື ສິ່ງຂອງມຶນເມົາແລ້ວ ແມ່ນບໍ່ໃຫ້ຂັບຂີ່ລົດຢ່າງເດັດຂາດບັນດາທ່ານ. ບຸນທາດຫຼວງປີກາຍນີ້ມີຫຼາຍຄົນມາທ່ຽວງານບຸນນະມັດສະການພະທາດຫຼວງເນາະ, ເວລາມາຫຼິ້ນມາທ່ຽວມາທຳບຸນແລ້ວ ເວລາຊິກັບຄືນມາບ້ານເມືອງເຮືອນ ແລ້ວກໍໄປເກີດອຸບັດຕິເຫດ ມີຫຼາຍຄົນເປັນແບບນັ້ນບັນດາທ່ານເນາະ. ອັນນີ້ແມ່ນຂໍຮຽກຮ້ອງແທ້ໆ ຖ້າໄດ້ດື່ມສິ່ງມຶນເມົາແລ້ວ ແມ່ນຢ່າຂັບຂີ່ລົດຢ່າງເດັດຂາດ. ອັນທີສອງ ຢ່າໃຊ້ຄວາມໄວເກີນກຳນົດເນາະ. ຢູ່ໃນຕົວເມືອງເພິ່ນບໍ່ໃຫ້ເກີນ 40 ກິໂລແມັດຕໍ່ຊົ່ວໂມງ ຫຼືວ່າຄັນຖ້າຫາກວ່າຢູ່ໃນເຂດອ້ອມຮອບເດີ່ນພະທາດຫຼວງ ລົດຫຼາຍ ແນ່ນອນເຮົາຈະແລ່ນໃຊ້ຄວາມໄວໃຫ້ມັນຕາມໃຈຕົວເຮົາເອງບໍ່ໄດ້ເນາະ, ລົດມັນຈະຕ້ອງໄດ້ຈີ້ທ້າຍກັນໄປ ຄ່ອຍໆໄປຕາມໆກັນ. ຕຳຫຼວດຈະລາຈອນພວກຂ້າພະເຈົ້າກໍພະຍາຍາມຢ່າງເຕັມທີ່ຢູ່ແລ້ວ. ບາງເທື່ອມັນໃຫ້ທ່ານແລ່ນໄວບໍ່ໄດ້ ທ່ານກໍຕ້ອງໄດ້ໃຈເຢັນ ສຸຂຸມ ຮອບຄອບ ບໍ່ໃຫ້ໃຊ້ຄວາມໄວເກີນກຳນົດ ໃຫ້ຄ່ອຍໄປຄ່ອຍມາເນາະ. ເພື່ອເປັນການອຳນວຍຄວາມສະດວກໃຫ້ກັບມວນຊົນຜູ້ມາທ່ຽວບຸນ ແລະ ຫຼຸດຜ່ອນຄວາມແອອັດຂອງພາຫະນະຕ່າງໆ. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງຈັນ ກໍໄດ້ເປີດໃຫ້ບໍລິການຂົນສົ່ງມວນຊົນດ້ວຍລົດເມດ່ວນ BRT, ລົດເມສາທາລະນະ ໂດຍບໍ່ໄດ້ເສຍຄ່າປີ້ລົດ, ຊຶ່ງຈະເລີ່ມແຕ່ເວລາ 17 ໂມງ 00 ຫາ 23 ໂມງ 00 ແລະ ຫ້າມພາຫະນະທຸກປະເພດເຂົ້າຊົມໃຊ້ຢ່າງເດັດຂາດ. ພາຍຫຼັງຈາກສິ້ນສຸດການໃຫ້ບໍລິການ, ລົດສ່ວນຕົວ ຫຼື ລົດບໍລິການສາທາລະນະພາກເອກະຊົນຕ່າງໆ ຈຶ່ງສາມາດນຳໃຊ້ໄດ້. ສຳລັບພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ທີ່ມີຈຸດປະສົງຈະເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ຈົ່ງປະຕິບັດຕາມຄຳແນະນຳ ແລະ ຂໍ້ກຳນົດຂອງເຈົ້າໜ້າທີ່ຢ່າງເຂັ້ມງວດ, ເພື່ອຮ່ວມກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ອຳນວຍຄວາມສະດວກໃຫ້ແກ່ການເດີນທາງມາທ່ຽວງານບຸນຄັ້ງນີ້ ໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ. ສາກົນພວກເຮົາກໍໄດ້ໃສ່ທຸງດັ່ງກ່າວນີ້ ຊຶ່ງປະກອບດ້ວຍຫົກນັກຮຽນຍິງ 34 ນ້ອງ ແລະ ຕໍ່ມາດ້ວຍອ້າຍນ້ອງ. ປັດຈຸບັນການຝຶກຊ້ອມຂອງຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳຂອງນ້ອງນັກຮຽນ ແມ່ນເລີ່ມຝຶກຊ້ອມກ້າວເຂົ້າສູ່ອາທິດທີ 3 ພາຍຫຼັງທີ່ໄດ້ມີການເຕົ້າໂຮມກ້ອນກຳລັງແຕ່ວັນທີ 8 ຕຸລາ ແລະ ເລີ່ມຝຶກຊ້ອມຢ່າງເປັນທາງການໃນວັນທີ 13 ຕຸລາ 2025 ເປັນຕົ້ນມາ ເພື່ອກຽມໃສ່ໃນພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ ທີ່ຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກທີ່ຈະມາເຖິງນີ້. ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງຂະບວນການທຸກກ້ອນກຳລັງ ທີ່ຈະປະກອບສ່ວນໃສ່ງານມະຫະກຳຄັ້ງນີ້ໃຫ້ມີຜົນສຳເລັດ ແລະ ເປັນເຈົ້າພາບທີ່ດີໃນການຕ້ອນຮັບບັນດາການນຳ, ນັກກິລາ ແລະ ມວນຊົນຈາກທຸກແຂວງທົ່ວປະເທດ. ດັ່ງນັ້ນ, ໃນວັນທີ 29 ຕຸລາ 2025 ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ບົວເງິນ ສາພູວົງ ຄະນະຮັບຜິດຊອບລະດັບຊາດ ພ້ອມດ້ວຍຄະນະ ກໍໄດ້ລົງຕິດຕາມ ແລະ ໃຫ້ກຳລັງໃຈການຝຶກຊ້ອມຂອງບັນດານ້ອງນັກຮຽນ ທີ່ຮ່ວມປະກອບສ່ວນໃນຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳ ລວມທັງໝົດ 1,855 ນ້ອງ ທີ່ຮ່ວມຝຶກຊ້ອມຢູ່ໃນສີ່ຈຸດຄື ມສ ວຽງຈັນ, ມສ ມິດຕະພາບລາວຫວຽດ, ສະໜາມມ້າ ແລະ ມສ ຕານມີໄຊ. ໃນນີ້ ຈຸດທີ 1 ຢູ່ ມສ ວຽງຈັນ ແມ່ນຂະບວນສວນສະໜາມ, ນາງສາວຖືປ້າຍ ແລະ ແຫ່ແລ່ນທວນໄຟ ລວມທັງໝົດ 805 ນ້ອງ ຈາກໂຮງຮຽນ ມສ ວຽງຈັນ. ຊຶ່ງຄວາມຄືບໜ້າໃນການກະກຽມພິທີທາງການນີ້ ມາຮອດປັດຈຸບັນນີ້ ພວກເຮົາກໍມີຄວາມພ້ອມສູງ. ຊຶ່ງໃນນີ້ເນາະ ຈຳນວນພົນແມ່ນພວກເຮົາເອົາຈາກນ້ອງນັກຮຽນ ມສ ວຽງຈັນ ທັງໝົດ 555 ນ້ອງ, ຊຶ່ງໄດ້ເລີ່ມການຝຶກຊ້ອມມາແຕ່ວັນທີ 13 ເດືອນ 10 ເປັນຕົ້ນມາ ແລະ ກ່ອນໜ້ານັ້ນພວກເຮົາກໍໄດ້ກະກຽມຄວາມພ້ອມເລີ່ມແຕ່ວັນທີ 8 ເດືອນ 10 ເປັນຕົ້ນມາ. ຊຶ່ງໃນນີ້ການຝຶກຊ້ອມພວກເຮົາໄດ້ກຳນົດມີຢູ່ສາມຫຼັກການໃຫຍ່ ຄືການຝຶກຊ້ອມໃນພາກເຊົ້າ ພວກເຮົາຈະເລີ່ມ 6 ໂມງຫາ 8 ໂມງ ແມ່ນຝຶກຊ້ອມຂະບວນແຫ່ ແລະ ແລ່ນທວນໄຟ, ຊຶ່ງພວກເຮົາໄດ້ດຳເນີນມາເປັນສອງໄລຍະ. ໄລຍະທຳອິດແມ່ນພວກເຮົາໄດ້ເລີ່ມແລ່ນເກົ້າຕົວເມືອງ, ຊຶ່ງບັນດາທ່ານກໍໄດ້ຕິດຕາມມາເນາະ, ຊຶ່ງພວກເຮົາມີຜົນສຳເລັດມາແລ້ວຫ້າເມືອງຫຼັກ, ຍັງອີກຢູ່ສາມສີ່ເມືອງຕໍ່ໄປນີ້ ແລະ ໄລຍະທີສອງເປັນພິທີທີ່ເປັນທາງການ ຄືພວກເຮົາຈະໄດ້ເລີ່ມຕົ້ນແຫ່ ແລະ ແລ່ນທວນໄຟ ຕິດພັນກັບຂໍໄຟສັກສິດໃນວັນທີ 14 ເດືອນ 11 ເດືອນພະຈິກທີ່ຈະມາຮອດນີ້, ຊຶ່ງເປັນມື້ທີ່ມີຄວາມໝາຍຄວາມສຳຄັນ, ຊຶ່ງປະກອບດ້ວຍ 255 ນ້ອງ ຈະແລ່ນຕາມເສັ້ນທາງຫຼັກຂອງນະຄອນຫຼວງວຽງຈັນ, ເລີ່ມຕົ້ນຈາກພະທາດຫຼວງ ແລະ ໄປສິ້ນສຸດຢູ່ຫຼັກ 16 ແລະ ລຳດັບຕໍ່ມາພວກເຮົາຈະສືບຕໍ່ເຂົ້າພິທີ ເຂົາເອີ້ນວ່າສະເຫຼີມສະຫຼອງ ຫຼືວ່າເປີດການທົດລອງພິທີໃຫຍ່ໃນວັນທີ 13 ພະຈິກເນາະ, ຊຶ່ງພວກເຮົາຈະໄດ້ຄົບຊຸດໃນການຝຶກຊ້ອມ ນັບແຕ່ກ້ອນສວນສະໜາມ, ນາງສາວຖືປ້າຍ ແລະ ຈູດທວນໄຟໃນສະໜາມ, ຊຶ່ງພວກເຮົາຈະນຸ່ງເຄື່ອງສຸກເປັນຊຸດທີ່ຄົບຊຸດ. ສະນັ້ນຂໍເຊີນຊວນເນາະ ບັນດາພໍ່ແມ່ປະຊາຊົນກໍດີ ບັນດາອົງການຈັດຕັ້ງກໍດີ, ລວມທັງພໍ່ແມ່ທັງເອື້ອຍນ້ອງທີ່ສະໜັບສະໜູນເຂົ້າຮ່ວມການໃຫ້ກຳລັງໃຈຊົມເຊຍບັນດານ້ອງຂອງພວກເຮົາ ນະໂອກາດນີ້. ແລ້ວກໍຂໍຂອບໃຈເນາະ ທັງທີວີເພິ່ນໃຫ້ການສະໜັບສະໜູນໃນການມາຕິດຕາມຂ່າວ, ໃນການຊຸກຍູ້ໃຫ້ກຳລັງໃຈໃນກ້ອນຂະບວນດັ່ງກ່າວນີ້ມີຜົນສຳເລັດ ຈົນກວ່າຈະສຳເລັດການປິດງານຢ່າງເປັນທາງການ. ຂໍຂອບໃຈ. ຈຸດຝຶກຊ້ອມ ມສ ວຽງຈັນແລ້ວ, ທາງຄະນະການນຳກໍໄດ້ເດີນທາງລົງໄປຕິດຕາມຊຸກຍູ້ ແລະ ໃຫ້ກຳລັງໃຈການຝຶກຊ້ອມຂອງນ້ອງນັກຮຽນ ຢູ່ໂຮງຮຽນ ມສ ມິດຕະພາບລາວຫວຽດ ທີ່ຮ່ວມຝຶກແອບຂອງຂະບວນສິລະປະວັດທະນະທຳ ໃນກ້ອນສະແດງລາຍການສາມັກຄີບັນດາເຜົ່າ ທີ່ໃຊ້ຈຳນວນນັກສະແດງ 450 ນ້ອງ, ສືບຕໍ່ລົງໄປຕິດຕາມຢູ່ເດີ່ນສະໜາມມ້າ ເບິ່ງການຝຶກແອບການສະແດງສິລະປະວັດທະນະທຳ ໃນລາຍການເຊີງຊ່ວງເຮືອ ທີ່ມີນັກສະແດງຈາກສອງພາກສ່ວນຄື ນ້ອງນັກຮຽນໂຮງຮຽນ ມ.ປາຍ ໂນນສະຫວ່າງ ແລະ ກົມໂຄສະນາອົບຮົມ ກອງສິລະປາກອນ ກະຊວງປ້ອງກັນຄວາມສະຫງົບ ຈຳນວນ 450 ຄົນ ແລະ ປິດທ້າຍລົງໄປຕິດຕາມການຝຶກແອບຢູ່ຈຸດ ມສ ຕານມີໄຊ ທີ່ຮ່ວມຝຶກແອບລາຍການຊາວໜຸ່ມຜູ້ເຂັ້ມແຂງ ຄືການເຜີຍແຜ່ສິລະປະການຕໍ່ສູ້ມວຍລາຍລາວ, ລວມນັກສະແດງທັງໝົດ 450 ຄົນ ທີ່ມາຈາກ ມສ ຕານມີໄຊ ແລະ ມສ ສີວິໄລ ຮ່ວມປະກອບສ່ວນການສະແດງ. ມື້ນີ້ພວກເຮົາກໍໄດ້ມາເບິ່ງການຝຶກຊ້ອມກ່ອນການສະແດງ ຊຶ່ງປະກອບສ່ວນເຂົ້າໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນພວກເຮົາເປັນເຈົ້າພາບ. ອັນນັ້ນກໍຖືວ່າງານມະຫະກຳກິລາແຫ່ງຊາດຄັ້ງທີ 12 ພວກເຮົານີ້ ກໍເປັນຂະບວນການທີ່ສຳຄັນທີ່ສຸດໃຫ້ແກ່ ເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ພວກເຮົາຄົບຮອບ 50 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ຊາວປວງຊົນລາວທັງຊາດກໍມີຄວາມເອກອ້າງທະນົງໃຈ. ອັນນີ້ເປັນຂະບວນການໜຶ່ງໃນການປະກອບສ່ວນ ເຮັດໃຫ້ງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ມີບັນຍາກາດຟົດຟື້ນ ແລະ ເປັນການຮ່ວມແຮງຮ່ວມໃຈ ລະດົມກຳລັງແຮງສັງຄົມທົ່ວທັງໝົດຂອງທົ່ວປະເທດນີ້ແຫຼະ ເພາະວ່າງານມະຫະກຳກິລາພວກເຮົາຈະມາທັງໝົດໃນ 18 ແຂວງທົ່ວປະເທດ ລວມທັງນະຄອນຫຼວງ ແລະ ບັນດາກະຊວງ. ກະຊັ້ນກະເປັນການປະກອບສ່ວນເຮັດໃຫ້ຂະບວນການວັນຊາດພວກເຮົາມີຄວາມໝາຍຄວາມສຳຄັນຍິ່ງ. ເຊິ່ງໄລຍະຜ່ານມາພວກເຮົາກໍໄດ້ມີການຈັດຕັ້ງປະຕິບັດໜ້າທີ່ວຽກງານຕາມແຜນການ ໂດຍສະເພາະນະຄອນຫຼວງວຽງຈັນພວກເຮົານີ້ ໃນນາມເປັນພື້ນທີ່ໃນການຈັດງານມະຫະກຳກິລາແຫ່ງຊາດ ກໍຄືການຈັດງານສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ພວກເຮົານີ້ ວັນຊາດ 2 ທັນວານີ້. ກະຊັ້ນວຽກງານການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການແກ້ໄຂບັນຫາປາກົດການຕ່າງໆ ກໍເປັນໜ້າທີ່ລວມຂອງທົ່ວສັງຄົມ ເພື່ອປະກອບສ່ວນໃຫ້ແກ່ເຈົ້າໜ້າທີ່ທີ່ກ່ຽວຂ້ອງ ຮ່ວມແຮງຮ່ວມໃຈກັນເຮັດແນວໃດ ຕ້ອງຮັບປະກັນຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ 100% ເຮັດໃຫ້ງານສະເຫຼີມສະຫຼອງວັນຊາດພວກເຮົາທີ່ຈະມາເຖິງນີ້ ຕ້ອງເປັນອັນເອກອ້າງທະນົງໃຈຂອງປວງຊົນລາວທັງຊາດ. ເຮົາມາເບິ່ງໃນການຮັບຊົມໃນການຝຶກຊ້ອມມື້ນີ້ ກໍຖືວ່າ ເຖິງວ່າພວກເຮົາມີເວລາໜ້ອຍ, ການເຕົ້າໂຮມກໍມີຄວາມຫຍຸ້ງຍາກຫຼາຍຢ່າງ, ແຕ່ກໍສາມາດຜ່ານຜ່າມາເບິ່ງແລ້ວ ກໍຖືວ່າການຝຶກຊ້ອມ, ການເອົາໃຈໃສ່ຂອງຄູອາຈານສິດສອນ ກໍຄືບັນດານ້ອງນັກຮຽນ, ລູກຫຼານນັກຮຽນນີ້ ກໍຖືວ່າມີຄວາມຕັດສິນໃຈສູງ, ມີຄວາມໂດດເດັ່ນ, ສວຍສົດງົດງາມໃນບົດດັ່ງກ່າວນີ້. ຄວາມພ້ອມພຽງຮຽງໜ້າກັນ, ຄວາມຕັດສິນໃຈຮ່ວມກັນ ອັນນີ້ກໍຖືວ່າມີຄວາມກ້າວໜ້າ ຫຼືວ່າມີຄວາມແບບພໍອົກພໍໃຈໃນການຝຶກຊ້ອມຫັ້ນນະ. ມາເບິ່ງການຝຶກຊ້ອມນີ້ ກໍຖືວ່າພວກເຮົາສາມາດນຳເຂົ້າໄປສູ່ໃນການສະແດງໃນມື້ພິທີເປີດງານໄດ້. ອັນນີ້ກໍຄິດວ່າ ສ່ວນວ່າຊິແມ່ນມີການກະກຽມດ້ານພື້ນຖານຕ່າງໆ ສືບຕໍ່ໃນການປັບປຸງ ກະແມ່ນ ກະທາງຄູອາຈານເພິ່ນກໍຊິໄດ້ສືບຕໍ່ປັບປຸງ ເພື່ອໃຫ້ໄດ້ມີຄວາມເຂັ້ມແຂງຕື່ມຂຶ້ນອີກ. ຖືວ່າມາຮອດນີ້ ຖືວ່າການຝຶກຊ້ອມນີ້ ຂ້າພະເຈົ້າວ່າມີຄວາມຄົບຖ້ວນສົມບູນ ເປັນພື້ນຖານແລ້ວ ໃຫ້ແກ່ການຝຶກຊ້ອມຂອງກ້ອນພວກເຮົາ. ກ້ອນກຳລັງທັງ 1,855 ຄົນ ທີ່ພວມຝຶກແອບຢູ່ໃນສີ່ຈຸດນີ້ ແມ່ນຈະເປັນກ້ອນກຳລັງຫຼັກຂອງຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳ ທີ່ພວກເຮົາຈະໄດ້ຮັບຊົມ ແລະ ໄດ້ເຫັນໃນມື້ເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຍັງເຫຼືອເວລາອີກບໍ່ເຖິງເດືອນ ທີ່ບັນດານັກສະແດງເຫຼົ່ານີ້ຈະຕ້ອງໄດ້ພ້ອມພຽງກັນຝຶກແອບ ໃຫ້ມີຄວາມກົມກຽວ ແລະ ສົມບູນແບບ ເພື່ອຮ່ວມເປັນເຈົ້າພາບທີ່ດີ ຕ້ອນຮັບບັນດາການນຳ, ນັກກິລາ ແລະ ມວນຊົນນັກທ່ອງທ່ຽວຈາກທົ່ວປະເທດ ທີ່ຈະເດີນທາງເຂົ້າຮ່ວມ ໃຫ້ສົມກັບງານມະຫະກຳລະດັບປະເທດ. ການສ້າງຂະບວນການແຂ່ງຂັນສິລະປະວັນນະຄະດີ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ໂດຍການເຂົ້າຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຫົວໜ້າອະນຸກຳມະການສ້າງຂະບວນການ ແລະ ປ້ອງກັນຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງ, ມີຫ້ອງການ, ບັນດາກົມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນສິລະປະວັນນະຄະດີຄັ້ງນີ້ ແມ່ນເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ທັງເປັນການເສີມສ້າງຄວາມສາມັກຄີພາຍໃນກົມກອງຂອງກະຊວງການເງິນ. ການແຂ່ງຂັນປະກອບມີ ແຂ່ງຂັນຮ້ອງເພງ ເພື່ອສະແດງໃຫ້ເຫັນເຖິງຄວາມສາມາດຂອງພະນັກງານກະຊວງການເງິນ ທີ່ມີແນວຄິດສ້າງສັນໃນການຮ້ອງ ແລະ ແຕ່ງເພງ, ອອກແບບເສື້ອຜ້າເຄື່ອງແບບ ເພື່ອຄວາມເປັນລະບຽບຮຽບຮ້ອຍພາຍໃນກະຊວງການເງິນ ບົນພື້ນຖານທິດຊີ້ນຳຂອງພັກ ຫັນສູ່ຄວາມກະທັດຮັດ, ຕ້ານການຟຸມເຟືອຍ, ຫຼຸດຜ່ອນຄ່າໃຊ້ຈ່າຍຂອງການຊື້ເຄື່ອງນຸ່ງ ແລະ ແຂ່ງຂັນອອກແບບກາໝາຍ ເພື່ອປ່ຽນແທນກາໝາຍເກົ່າ ແລະ ທັງເປັນການສ່ອງແສງເຖິງພາລະບົດບາດໃໝ່ຂອງກະຊວງການເງິນ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ມີຄຳເຫັນວ່າ ຂະບວນການແຂ່ງຂັນສິລະປະວັນນະຄະດີ ແມ່ນມີຄວາມໝາຍຄວາມສຳຄັນ ເພື່ອສ້າງຄວາມສາມັກຄີພາຍໃນພະນັກງານຂອງກະຊວງການເງິນ ແລະ ກະຊວງແຜນການ ແລະ ການລົງທຶນ ພາຍຫຼັງທີ່ໄດ້ໂຮມກະຊວງເຂົ້າກັນແລ້ວ. ສ່ວນກາໝາຍທີ່ໄດ້ຮັບລາງວັນຊະນະເລີດ ຈະຖືນຳໄປເປັນພື້ນຖານຂອງການປັບປຸງກາໝາຍຂອງກະຊວງໃນອະນາຄົດ. ເສື້ອຜ້າກໍຈະໄດ້ນຳໃຊ້ເປັນຊຸດປະຈຳຂອງກະຊວງການເງິນ ແລະ ເພງທີ່ໄດ້ຮັບລາງວັນກໍຈະໄດ້ໄປສະແດງໃນມື້ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ງານຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງການເງິນ. ຜ່ານການແຂ່ງຂັນປະເພດຮ້ອງເພງອັນດັບທີ 1 ໄດ້ແກ່ ຫ້ອງການກະຊວງການເງິນໃນບົດເພງ ການເງິນກ້າວເດີນ, ປະເພດອອກແບບເສື້ອຜ້າທີ 1 ໄດ້ແກ່ ກົມສ່ວຍສາອາກອນ, ອອກແບບກາໝາຍກະຊວງການເງິນທີ 1, ໜ່ວຍຊາວໜຸ່ມກົມປະເມີນຜົນ ແລະ ການຈັດຊື້ຈັດຈ້າງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານໃຫຍ່ດອນຕະຫຼາດ ເມືອງຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ມະນີພັນ ຈັນທະວີສຸກ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງ, ທັງເປັນຜູ້ຊີ້ນຳວຽກຂົງເຂດວັດທະນະທຳສັງຄົມເມືອງ, ທ່ານນາງ ອຸດຕະພອນ ສົມສີທາ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີ ດຣ. ອິນປອນ ໄຊຍະແສງ ຫົວໜ້າຫ້ອງການສາທາລະນະສຸກເມືອງ, ເລຂາພັກບ້ານຈາກກຸ່ມ 3 ດອນຕະຫຼາດ ແລະ ກຸ່ມ 5 ໜອງຜຳເຂົ້າຮ່ວມ. ໃນພິທີ ທ່ານນາງ ມະນີພັນ ຈັນທະວີສຸກ ໄດ້ມີຄຳເຫັນໂອ້ລົມ ແລະ ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການວ່າ, ກອງປະຊຸມໃນເທື່ອນີ້ແມ່ນເພື່ອນຳສະເໜີແຜນການລົງເຄື່ອນໄຫວຕະລຸມບອນສັກຢາກັນພະຍາດໃນສະຖານທີ່ບໍລິການທີ່ຂຶ້ນກັບຫ້ອງການສາທາລະນະສຸກເມືອງຈຳປາສັກ ຄືໂຮງໝໍເມືອງ, ສຸກສາລາໜອງຜຳ, ສຸກສາລາຫ້ວຍເງິນ ໃນໄລຍະ 9 ເດືອນຜ່ານມາ, ເຊິ່ງໄດ້ຮັບຟັງການລາຍງານການເຄື່ອນໄຫວວຽກງານສັກຢາຂອງສາທາລະນະສຸກເມືອງຈຳປາສັກຂອງວິຊາການສັກຢາເມືອງ. ພ້ອມກັນນີ້, ໃນກອງປະຊຸມຄະນະປະທານ ແລະ ແຂກເຂົ້າຮ່ວມກອງປະຊຸມທັງໝົດ ໄດ້ປະກອບຄຳຄິດຄຳເຫັນກ່ຽວກັບວຽກງານສັກຢາ ແລະ ການວາງແຜນສ້າງຂະບວນການຕະລຸມບອນໃນແຕ່ລະເຂດທຸກສະຖານທີ່ບໍລິການ. ຫຼັງຈາກກອງປະຊຸມໄດ້ປິດລົງ, ທ່ານປະທານກອງປະຊຸມກໍໄດ້ຮ່ວມກັນຢອດຢາສັກຢາໃຫ້ແກ່ເດັກລຸ່ມ 5 ປີລົງມາ ແລະ ສັກຢາ 2 ປີລົງມາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ນີ້. ທ່ານ ເກຍ ອູສຸດທິເດດ ວິລະຊົນແຮງງານແຫ່ງຊາດລາວ, ເຈົ້າຂອງໂຮງງານນ້ຳໂລມາຄຳ ໄດ້ນຳເອົາເຄື່ອງອຸປະກອນລະບົບສູບນ້ຳດ້ວຍພະລັງງານແສງຕາເວັນແບບເຄື່ອນທີ່ຈຳນວນໜຶ່ງຊຸດ, ມູນຄ່າ 26 ລ້ານກວ່າກີບ, ມອບໃຫ້ກັບບ້ານຄຳປະແໜ່ ເມືອງຊົນນະບູລີ ແຂວງສະຫວັນນະເຂດ ເພື່ອນຳໃຊ້ເຂົ້າໃນວຽກງານການຜະລິດກະສິກຳໃນລະດູແລ້ງ, ເຊິ່ງກ່າວຮັບໂດຍທ່ານ ທະນາ ແກ້ວບຸນເຮືອງ ເລຂາຄະນະພັກຮາກຖານກຸ່ມບ້ານ, ໂດຍການເຂົ້າຮ່ວມຂອງທ່ານ ສຸກສາຄອນ ໂພທິລາດ ເລຂາພັກເມືອງຊົນນະບູລີ, ທ່ານ ສຸບິນ ຫຼວງດວງ ປະທານຄະນະກຳມະການປົກຄອງເມືອງ, ຮັກສາການເຈົ້າເມືອງ, ມີບັນດາພະນັກງານຮາກຖານ ກອງປະຕິບັດງານ 214 ກອງກໍ່ສ້າງຮາກຖານປ້ອງກັນຄວາມສະຫງົບແຂວງ ແລະ ອົງການຈັດຕັ້ງບ້ານເຂົ້າຮ່ວມ. ທ່ານ ສຸກສາຄອນ ໂພທິລາດ ໄດ້ຕາງໜ້າໃຫ້ກັບຄະນະພັກ, ຄະນະນຳຂອງເມືອງ ກໍຄືອຳນາດການປົກຄອງບ້ານຄຳປະແໜ່ ໄດ້ກ່າວສະແດງຄວາມຮູ້ບຸນຄຸນມາຍັງທ່ານ ເກຍ ອູສິດທິເດດ ທີ່ໄດ້ມອບເຄື່ອງອຸປະກອນຮັບໃຊ້ເຂົ້າໃນການຜະລິດກະສິກຳລະດູແລ້ງ, ເຊິ່ງມັນສະແດງເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍ, ເຊິ່ງຍາມໃດກໍໄດ້ໃຫ້ຄວາມສຳຄັນ, ໃກ້ຊິດຕິດແທດ ແລະ ສະໜັບສະໜູນທີ່ມີມູນຄ່າທາງດ້ານວັດຖຸ ແລະ ຈິດໃຈ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງອຸປະກອນດັ່ງກ່າວໄປນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ ຕາມແຜນການຜະລິດລະດູແລ້ງ 2025 ຫາ 2026. ໃນນັ້ນ, ແຜນການປູກໝາກເຜັດໃນເນື້ອທີ່ 6.4 ເຮັກຕາ, ໂດຍແບ່ງພື້ນທີ່ປູກອອກເປັນຫ້າຈຸດ, ເນື້ອທີ່ປູກເຂົ້ານາແຊງ 4.5 ເຮັກຕາ, ມີ 35 ຄອບຄົວ. ໃນໂອກາດນີ້ ຍັງໄດ້ອວຍພອນໄຊອັນປະເສີດມາຍັງທ່ານ ຈົ່ງມີສຸຂະພາບເຂັ້ມແຂງ, ເຮັດສຳເລັດໜ້າທີ່ວຽກງານອັນມີກຽດສະຫງ່າ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ໃຫ້ຄວາມໃກ້ຊິດຕິດແທດ, ສະໜັບສະໜູນຊ່ວຍເຫຼືອຕໍ່ກັບບ້ານຄຳປະແໜ່ ໃຫ້ມີການພັດທະນາດີຂຶ້ນເລື້ອຍໆ. ຈາກນັ້ນ, ທ່ານ ສຸກສາຄອນ ໂພທິລາດ ຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງໃຫ້ກັບທ່ານ ເກຍ ອູສິດທິເດດ ທີ່ໄດ້ປະກອບສ່ວນມອບເຄື່ອງອຸປະກອນໃຫ້ກັບບ້ານຄຳປະແໜ່. ໃນຄັ້ງນີ້ອີກດ້ວຍ. ທີ່ຈະມາເຖິງນີ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນເຮົາ ກ່ຽວກັບການກະກຽມຄວາມພ້ອມຕໍ່ວຽກງານທີ່ຕົນເອງຮັບຜິດຊອບວ່າ ມາຮອດປັດຈຸບັນ ການຈັດຕັ້ງປະຕິບັດວຽກງານດ້ານພິທີການ ແລະ ຮັບແຂກ ແມ່ນມີຜົນສຳເລັດຄືບໜ້າແລ້ວ 90 ກວ່າສ່ວນຮ້ອຍ. ໃນນີ້ ໜ້າວຽກຫຼັກປະກອບມີ ກວດກາສະຖານທີ່, ບັດເຊີນພິທີເປີດປິດ, ບັດເຊີນງານລ້ຽງ, ພ້ອມວາລະຂອງງານໃຫ້ແຂກ ຕະຫຼອດຮອດການນຸ່ງຖື, ການປະດັບປະດາເວທີຜາມໄຊກາງ, ປ້າຍຄຳຂວັນ, ຫ້ອງຮັບຮອງແຂກການນຳ, ຫ້ອງນ້ຳ, ຫ້ອງກະກຽມເຄື່ອງດື່ມ ແລະ ອາຫານວ່າງ, ນາງສາວພິທີການ, ພະນັກງານອະນາໄມ, ກຳນົດສະຖານທີ່ຈັດງານລ້ຽງ, ອອກແບບບ່ອນນັ່ງຂອງແຂກ, ດົນຕີ, ເຄື່ອງສຽງ, ກຳນົດລາຍການສະແດງສິລະປະ, ອາຫານ, ເຄື່ອງດື່ມ, ໂຄສົກ, ລາຍການມອບການອຸປະຖຳ, ມອບໃບກຽດຕິຄຸນ ແລະ ຂອງຂວັນ, ກຳນົດສະຖານທີ່ພັກແຮມ, ພ້ອມຍັງໄດ້ຮ່ວມສົມທົບຈັດພິທີແຫ່ ແລະ ແລ່ນທວນໄຟ, ເຊິ່ງປັດຈຸບັນສຳເລັດແລ້ວຫົກເມືອງໃນນະຄອນຫຼວງວຽງຈັນ ແລະ ຍັງມີວຽກງານອື່ນໆອີກຈຳນວນໜຶ່ງ. ຜ່ານການຈັດຕັ້ງປະຕິບັດຂອງພວກເຮົາ ນັບຕັ້ງແຕ່ພວກເຮົາໄດ້ຈັດຕັ້ງອະນຸກຳມະການ, ກຳມະການຕ່າງໆຢູ່ພາຍໃນຂອງພວກເຮົາ ໂດຍສົມທົບກັບກຳມະການທັງ 10 ກຳມະການຫັ້ນເນາະ, ພວກເຮົາໃນໄລຍະຜ່ານມາໄດ້ສຳເລັດໃນການລົງກວດກາສະຖານທີ່ທີ່ຈະຈັດເປັນບ່ອນນັ່ງຮັບຕ້ອນແຂກ ສຳລັບແຂກການນຳຂັ້ນສູງລະດັບຕ່າງໆເນາະ, ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ, ບັນດາແຂວງເນາະ, ກະຊວງອົງການ, ຖືວ່າມາຮອດປັດຈຸບັນແມ່ນພວກເຮົາກໍໄດ້ສຳເລັດໜ້າວຽກນັ້ນແລ້ວເນາະ, ແລ້ວກະພວກເຮົາກໍຍັງໄດ້ສຳເລັດໃນການຮ່າງບັດເຊີນເນາະ ທີ່ຈະເຊີນແຂກແຕ່ລະລະດັບທີ່ຂ້າພະເຈົ້າໄດ້ເວົ້າມາຫວ່າງກີ້ນີ້ເນາະ. ຫຼັງຈາກນັ້ນພວກເຮົາກໍໄດ້ສຳເລັດໃນການຊ່ວຍຮັບຕ້ອນ ຫຼືວ່າຊ່ວຍທາງດ້ານວຽກພິທີການຂອງການແຫ່ທວນໄຟສັກສິດໃນແຕ່ລະເມືອງຫັ້ນ, ເພາະວ່າມາຮອດປັດຈຸບັນນີ້ກໍຖືວ່າພວກເຮົາກໍໄດ້ລົງຊ່ວຍໃນການເປັນພິທີການເນາະ ຈັດໃນການແຫ່ທວນໄຟສັກສິດນັ້ນ ມາຮອດປັດຈຸບັນແມ່ນໄດ້ຫົກເມືອງແລ້ວເນາະ, ຍັງສາມເມືອງ. ກໍຖືວ່າພວກເຮົາຈະເຂົ້າສູ່ບັ້ນທີ່ຈະຮອດໃນງານເປີດດັ່ງກ່າວນັ້ນແລ້ວເນາະ. ເຈົ້າ, ຄັນຊັ້ນຖືວ່າໂດຍລວມແລ້ວເນາະ ວຽກງານພິທີການຮັບຕ້ອນແຂກພວກເຮົາກໍແມ່ນລົງເລິກເຂົ້າໄປ ກໍແມ່ນຕໍ່ກັບການຈັດບ່ອນນັ່ງຫັ້ນ ຈັດເປັນໂຊນຕ່າງໆ ຢູ່ໃນອ້ອມຮອບສະໜາມຫຼັກ 16 ເຊິ່ງວ່າສະໜາມຫຼັກ 16 ນີ້ເນາະ ຢູ່ໃນໂຊນ ເອີ້ນວ່າໂຊນການນຳຂັ້ນສູງຂອງພວກເຮົາ ກໍຖືວ່າມາຮອດປັດຈຸບັນແມ່ນພວກເຮົາກໍສັງລວມໄດ້ແມ່ນ 600 ກວ່າບ່ອນນັ່ງເນາະ ແລ້ວກໍລວມທັງໝົດສະໜາມແມ່ນ 20,000 ກວ່າຄົນທີ່ຈະເຂົ້າຮ່ວມໃນງານຄັ້ງນີ້ ກໍຖືວ່າກໍເປັນສິ່ງທ້າທາຍສົມຄວນໃນການຮັບຕ້ອນແຂກ ຫຼືວ່າບັນດາມວນຊົນຕ່າງໆ ທີ່ຈະເຂົ້າມາຊົມໃນງານດັ່ງກ່າວ. ຄັນຊັ້ນຂ້າພະເຈົ້າເອງເນາະ ກໍຕາງໜ້າໃຫ້ກັບກຳມະການພິທີການຮັບຕ້ອນແຂກເນາະ ຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ພວກເຮົາເປັນເຈົ້າພາບເນາະ. ຂ້າພະເຈົ້າເອງກໍຂໍຮຽກຮ້ອງມາຍັງບັນດາມວນຊົນ ຫຼືວ່າປະຊາຊົນຊາວນະຄອນຫຼວງວຽງຈັນຂອງພວກເຮົາ ຈົ່ງໄດ້ເປັນເຈົ້າພາບທີ່ດີຮ່ວມກັນເນາະ ໃນການປົກປັກຮັກສາໃຫ້ມີ ເຮັດແນວໃດໃຫ້ນະຄອນຫຼວງວຽງຈັນຂອງພວກເຮົາມີຄວາມສະຫງົບປອດໄພເນາະ, ເຮັດແນວໃດນະຄອນຫຼວງວຽງຈັນຂອງພວກເຮົາຈະສະອາດ ແລະກະໜ້າຢູ່ ແລະກະເຮັດຈັ່ງໃດໃຫ້ຊາວນະຄອນຫຼວງວຽງຈັນຂອງພວກເຮົາໄດ້ຕ້ອນຮັບແຂກຢ່າງມ່ວນຊື່ນ ມີຄວາມສາມັກຄີຮັກແພງ ແລະກະຮັກສາໄດ້ຮີດຄອງປະເພນີອັນດີງາມຂອງນະຄອນຫຼວງວຽງຈັນ ກໍຄືຂອງ ສປປ ລາວ. ທ່ານຫົວໜ້າກຳມະການພິທີການ ແລະ ຮັບແຂກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ ຍັງໄດ້ກ່າວໃຫ້ຮູ້ຕື່ມວ່າ, ບົນພື້ນຖານບັນດາວຽກງານຕ່າງໆ ທີ່ພວກເຮົາໄດ້ເຮັດສຳເລັດມານັ້ນ, ບໍ່ວ່າຈະເປັນການຂຶ້ນແຜນງົບປະມານ, ຂຶ້ນແຜນບຸກຄະລາກອນໃນການຈັດວາງເຮັດວຽກຕ່າງໆ, ລວມທັງອາສາສະໝັກທີ່ຈະມາຊ່ວຍວຽກ, ກໍເຫັນໄດ້ວ່າເຮັດສຳເລັດຫຼາຍກວ່າ 90 ສ່ວນຮ້ອຍ. ແຕ່ຄຽງຄູ່ກັນນີ້ກໍຍັງມີວຽກຈຳນວນໜຶ່ງທີ່ຍັງບໍ່ທັນຄ່ອງຕົວເທົ່າທີ່ຄວນ ແລະ ອາດຈະຊັກຊ້າແດ່, ເນື່ອງຈາກວ່າປີ 2025 ນີ້ເປັນປີທີ່ມີຫຼາຍວັນປະຫວັດສາດສຳຄັນທີ່ນະຄອນຫຼວງຈະຕ້ອງໄດ້ຈັດຕັ້ງຜັນຂະຫຍາຍ ແລະ ສ້າງຂະບວນການ. ພ້ອມນີ້ພວກເຮົາຕ້ອງສືບຕໍ່ປະຕິບັດໃຫ້ສຳເລັດຕາມຄາດໝາຍ ເພື່ອກຽມຄວາມພ້ອມໃຫ້ພິທີເປີດທີ່ຈະຈັດຂຶ້ນໃນໄວໆນີ້. ແນວໃດກໍຕາມ, ຂໍຮຽກຮ້ອງມາຍັງ ບັນດາມວນຊົນຊາວນະຄອນຫຼວງຂອງພວກເຮົາ ຈົ່ງເປັນເຈົ້າພາບທີ່ດີ ຮ່ວມກັນໃນການຮັກສາຄວາມສະຫງົບ, ປອດໄພ, ເປັນລະບຽບຮຽບຮ້ອຍ, ສະອາດໜ້າຢູ່, ມີຄວາມສາມັກຄີ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ ກໍຄືນະຄອນຫຼວງວຽງຈັນ ແລະ ຂໍເຊີນຊວນທຸກພາກສ່ວນຮ່ວມກັນສະໜັບສະໜູນການຈັດງານກິລາ ແລະ ຮ່ວມກັນເຊຍເຮັດໃຫ້ງານມະຫະກຳກິລາແຫ່ງຊາດໃນຄັ້ງນີ້ມີຜົນສຳເລັດຢ່າງຍິ່ງຮ່ວມກັນ. ສຳບວກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ທີ່ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ແສງສຸລິນ ອຸໄທ ຮອງຫົວໜ້າພະແນກການເງິນແຂວງ, ທັງເປັນຄະນະຊີ້ນຳແຜນງານພັດທະນາທ້ອງຖິ່ນລາວ /338 ແຂວງວຽງຈັນ ແລະ ທ່ານ ແຟຣງ ເພຍເຟີ ຫົວໜ້າການຮ່ວມມືເພື່ອການພັດທະນາຈາກສະຖານທູດລຸກຊຳບວກປະຈຳລາວ, ມີບັນດາທ່ານຄະນະປະສານງານແຜນງານພັດທະນາທ້ອງຖິ່ນລາວ /338 ຂັ້ນສູນກາງ ແລະ ຂັ້ນແຂວງ, ມີບັນດາທ່ານທີ່ປຶກສາອາວຸໂສພາຍໃນ ແລະ ຕ່າງປະເທດປະຈຳສີ່ແຜນງານເຂົ້າຮ່ວມ. ທ່ານ ແສງສຸລິນ ອຸໄທ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ຈຸດປະສົງຫຼັກຂອງກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື ແລະ ແຈ້ງໃຫ້ກັນຊາບ ກ່ຽວກັບຍຸດທະສາດດ້ານນະໂຍບາຍ ແລະ ກອບການຮ່ວມມື ປະສານງານທັງສີ່ແຜນງານຂອງການຮ່ວມມືລາວ-ລຸກຊຳບວກໃນລະດັບທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ໃນການປະສານງານຮ່ວມມືກັນໃນຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນແຜນງານໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ຕະຫຼອດໄລຍະຜ່ານມາ, ເຖິງວ່າລັດຖະບານກໍຄືອຳນາດການປົກຄອງທຸກຂັ້ນ ແລະ ບັນດາອົງການຈັດຕັ້ງສາກົນໄດ້ເອົາໃຈໃສ່ໃຫ້ການຊ່ວຍເຫຼືອ, ສຸມໃສ່ວຽກງານແກ້ໄຂຄວາມທຸກຍາກ, ແຕ່ກໍສາມາດແກ້ໄຂໄດ້ສ່ວນໃດສ່ວນໜຶ່ງ. ໃນປັດຈຸບັນ, ອັດຕາຄວາມທຸກຍາກຢູ່ແຂວງວຽງຈັນຍັງສູງສົມຄວນ, ແຕ່ແຂວງວຽງຈັນກໍຍັງໂຊກດີທີ່ຍັງໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານປະເທດລຸກຊຳບວກ ແລະ ອົງການຮ່ວມມືພັດທະນາປະເທດສະວິດເຊີແລນ ແຕ່ປີ 2003 ຫາ 2027 ໂດຍສະເພາະແມ່ນແຜນງານພັດທະນາທ້ອງຖິ່ນລາວ /338 ໃນການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງຂັ້ນບ້ານ. ວຽກງານກອງທຶນພັດທະນາບ້ານ ແລະ ວຽກກໍ່ສ້າງພື້ນຖານໂຄງລ່າງທີ່ຈຳເປັນຈຳນວນໜຶ່ງ. ນອກນີ້ຍັງມີແຜນງານສາທາລະນະສຸກ, ໂພຊະນາການ, ສຶກສາ ແລະ ຫຼຸດຜ່ອນຄວາມສ່ຽງໄພພິບັດ, ແຜນງານທັກສະດ້ານການທ່ອງທ່ຽວ ແລະ ກະສິກຳ ແລະ ແຜນງານການເສີມສ້າງລັດແຫ່ງກົດໝາຍອີກດ້ວຍ. ກອງປະຊຸມຄັ້ງນີ້ເປັນກອງປະຊຸມຄະນະປະສານງານຂັ້ນແຂວງຄັ້ງທີ 2 ໃນສີ່ແຜນງານ ພາຍໃຕ້ກອບການຮ່ວມມືຄັ້ງທີ 5 ICP 5 ທີ່ແຂວງວຽງຈັນໄດ້ຈັດຂຶ້ນ. ສະນັ້ນ, ແຕ່ລະແຜນງານຈະໄດ້ນຳສະເໜີແຜນວຽກ ແລະ ບັນດານະໂຍບາຍການຈັດຕັ້ງປະຕິບັດກິດຈະກຳໃນແຜນງານຂອງຕົນ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈ. ຈັດຂຶ້ນໃນວັນທີ 30 ຕຸລານີ້, ນຳພາທີມງານໂດຍທ່ານ ຄຳເພົາ ອິນແກ້ວມະນີ ຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງ ແຂວງອຸດົມໄຊ, ທ່ານ ບຸນປະເສີດ ມະຫາຈິດ ຜູ້ອຳນວຍການໂຮງຮຽນ ມສ ຫົວນ້ຳງາ, ຮ້ອຍເອກ ສິດທິພອນ ພົມຕະຍາໄຊ ຫົວໜ້າກອງໂຄສະນາ ພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບ ແຂວງອຸດົມໄຊ, ມີຄະນະກຳມະການດ້ານຄວາມປອດໄພທາງຫຼວງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ຈຸດປະສົງເພື່ອເຮັດໃຫ້ຜູ້ຂັບຂີ່ມີຄວາມຮູ້ຄວາມເຂົ້າໃຈກ່ຽວກັບກົດຈະລາຈອນທາງບົກ, ລະບຽບການຂັບຂີ່ທີ່ປອດໄພ ແລະ ມາດຕະການໃນການໃຊ້ລົດໃຊ້ຖະໜົນຢ່າງຖືກຕ້ອງ, ເພື່ອແນໃສ່ຫຼຸດຜ່ອນການເກີດອຸບັດຕິເຫດ, ນຳສະເໜີຂໍ້ມູນກ່ຽວກັບສະພາບລວມຂອງສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດຕາມທ້ອງຖະໜົນ, ຄຸນສົມບັດ ແລະ ມາລະຍາດທີ່ດີຂອງການຂັບຂີ່, ບັນດາປ້າຍຈະລາຈອນ ແລະ ເຄື່ອງໝາຍສັນຍານການຈະລາຈອນຕາມເສັ້ນທາງ, ເຜີຍແຜ່ດຳລັດວ່າດ້ວຍກົດຈະລາຈອນທາງບົກ, ການໂຄສະນາປູກຈິດສຳນຶກ ເປັນການໃຫ້ຄວາມຮູ້ຄວາມຕື່ນຕົວໃຫ້ແກ່ສັງຄົມ ກ່ຽວກັບຄວາມສຳຄັນຂອງການປະຕິບັດຕາມກົດຈະລາຈອນຢ່າງເຂັ້ມງວດ. ພ້ອມນີ້ທີມງານຍັງໄດ້ຈັດກິດຈະກຳຖາມຕອບກ່ຽວກັບຄວາມຮູ້ດ້ານການຂັບຂີ່ປອດໄພຕາມທ້ອງຖະໜົນຫຼວງ, ມອບຂອງຂວັນ ແລະ ລາງວັນໃຫ້ແກ່ນັກຮຽນທີ່ຮ່ວມກິດຈະກຳຕື່ມອີກ. ການປູກຈິດສຳນຶກຕ້ອງເຮັດໄປຄຽງຄູ່ກັບການເພີ່ມທະວີການບັງຄັບໃຊ້ກົດໝາຍຢ່າງເດັດຂາດ. ເມື່ອປະຊາຊົນມີຄວາມເຂົ້າໃຈ ແລະ ເຈົ້າໜ້າທີ່ມີຄວາມເຂັ້ມງວດໃນການບັງຄັບໃຊ້ກົດໝາຍ, ຄວາມປອດໄພທາງຫຼວງຈຶ່ງຈະບັນລຸຜົນສຳເລັດຢ່າງຍືນຍົງ. ການໂຄສະນາສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງພາກສ່ວນກ່ຽວຂ້ອງຂອງແຂວງອຸດົມໄຊ ເພື່ອສ້າງຄວາມປອດໄພໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນ.